ໃຊ່ ແນວໃດທຳອິດເລີຍ. ໃຫ້ແມັກຫຼິ້ນເກມໄດ້ນີ້. ມືວາຊາບິເຮົາ. ເອົາໄປໃຫ້ໝູ່ເຮົານະ ຊາບິ ຊາບິເຮົານີ້. ຈັກຄືມີສອງສາມອັນພຸ້ນຊະ. ສອງອັນ ທີ່ເຫຼືອຂອງໝູ່ເຮົາ. ຮະ ບໍ່ແມ່ນ ອັນນີ້ຊາບິແມັບເດັດເລັວ ເຮົາຕ້ອງຫາຊາບິແມັບບູລັອກ. ບູລັອກ. ຊາບິແມັບບູລັອກ ອັນນີ້ ດຽວເຮົາລອງເລືອກເອົາວ່າ ນີ້ຄືລົດໄຟທີ່ຈະໄປກາງທະເລຊາຍນະທຸກຄົນ. ນີ້ ເອົາມາຄ້າງ ກົດບໍ່ໄດ້ເດີນີ້. ເປັນຫຍັງ? ມັນລົງມາບໍ່ໄດ້. ລູກໄປເຮັດຕັງບໍ່? ເຮົາເລື່ອນແລ້ວ. ມັນເປັນນຳຂອງເຂົາຕິ ເຂົາບໍ່ໄດ້ເຮັດໃຫ້ມັນນອນ. ມັນນອນ ນີ້ ເຫັນບໍ່ ມັນເປັນຄລິບນອນ ອັນນີ້ກໍຄລິບນອນ. ເລື່ອງລາວພະໄຕສຸດ ພະໄຕປິດົກບໍ? ພະໄຕປິດົກ ບໍ ນຳທາງ ພະໄຕລົດສຸຄົນ ບໍ່ ພະພຸດທະເຈົ້າ ເຂົາເຮັດເອົາຊື່ ໆ ມັນປີແລ້ວ ກົດບໍ່ໄດ້ ກົດທາງໃດກໍບໍ່ໄດ້. ແມ່ເຂົ້າມາແລ້ວ ແມ່ເຮັດແນວໃດນີ້? ແມ່ຊິໄດ້ຮັບຂອງຟຣີ ນີ້ ແມ່ສຸ່ມບໍ? ມັນກ່ຽວກັບຫຍັງ? ກ່ຽວກັບການສຸ່ມ. ລາຊາມັນບໍ່ຢາກດີປານໃດ ມັນຍິ່ງກວ່າ ມັນຊິສຸ່ມຕົວລະຄອນໃນອານິເມະ. ໂອ້ ຕຸຍຮະ ມັນຄືຕຸຍແລ້ວຊະ. ເຮົາສຸ່ມອີສາງິ ນີ້ ຄັນສີຂາວລະຫາຍາກສຸດ ສີແດງລະຫາຍາກ ສີເຫຼືອງລະປານກາງ ສີມ່ວງລະກະປານກາງ ສີຂາວ 0.25 ເປີເຊັນ ສີແດງ 0.5 ເປີເຊັນ ສີເຫຼືອງ 7 ເປີເຊັນ ສີມ່ວງ 30 ເປີເຊັນ ແລ້ວກະອັນນີ້ 62 ເປີເຊັນ ໂຕກາງສຸດ. ແຕ່ເຮົາຊິເອົາອັນນີ້ໄປຊື້ ເຮົາມີຢູ່ 49 ລັກກີສະປິນນີ້ ຄັນ 49 ລັກກີສະປິນນີ້ ອັນລີເຈນເຮົາຊິໄດ້ 92 ເປີເຊັນ ມິຕິກເຮົາໄດ້ 5 ເປີເຊັນ ແລ້ວກະອັນນີ້ໄດ້ 2.5 ເປີເຊັນ ຄັນເຮົາໃຊ້ລັກກີສະປິນ. ຂີ້ມູກ. ໄດ້ອິຊາງິຄືເກົ່າ. ມາ ແມ່ເບິ່ງໂຟແມ່ກ່ອນ ແມ່ໃສ່ໂຟຫຍັງ? ອິໂຕຊິໂຟວິງ ເອີຍ ມີລັກກີສອງສະປິນ ແມ່ກະສຸ່ມເລີຍ ນີ້ແມ່ເຊີນ ແມ່ເບິ່ງກ່ອນ ແມ່ຊິສຸ່ມໄດ້ໂຕຫຍັງ. ໂອ້ຍ ເກືອບແລ້ວ ເກືອບໄດ້ດອນລອລິໂຊ. ມາເບິ່ງໂຟແມ່ ໂຟແມ່ ແມ່ເບິ່ງ ໂອເຄ. ວ້າ ສຸ່ມ ເຮົາສະຫຼັບກັນໄປເພື່ອໃຫ້ແບບ ມັນ ອິຊາງິ ໂຍອິຈິ ກັບດັກ ໂອເຄ ແມ່ໄດ້ໂຟກັບດັກ. ມາ ເຮົາກຳລັງເຂົ້າ ກຳລັງເຂົ້າ. ເຮົາລອງເບິ່ງກ່ອນວ່າມັນເລື່ອນໄດ້ແລ້ວ. ເຮົາມີການຣີບູດໃໝ່ ເຂົ້າໃໝ່ລະ. ນີ້ລິດມັນ. ອ້າຍ ແມ່ໄດ້ແລ້ວບໍ່ນີ້? ໄດ້ແລ້ວ. ຫຼິ້ນແນວໃດເລີຍບັດນີ້? ແມ່ກະເຂົ້າໄປໃນສີຟ້າໆ ສີຂາວໆ ແມ່ກົດອັນນີ້ກະໄດ້ນີ້. ແມ່ ຫຼືມັນຊິເປັນກອງໜ້າ ປີກຊ້າຍ ຫຼືປີກຂວາ ຫຼືກອງ ມັນເປັນກອງບຸກແມ່. ກອງບຸກ ຫຼືກອງໜ້າ ບຸກເກມ ນີ້ ຄືແມ່ນີ້ ຄັນແມ່ໄດ້ບານີ້ ມັນຊິມີວົງນີ້ ແລ້ວອັນນີ້ຄື ຄັນບໍ່ມີບາ ອັນນີ້ມັນຊິເປັນການສະໄລເອົາບານຳຜູ້ສັດຕູ ແລ້ວຖ້າອັນມັນມີບາແລ້ວ ຖ້າສັດຕູສະໄລມາເອົາບານຳເຮົາ ເຮົາສາມາດກົດອັນນີ້ເພື່ອຫັກຂາເຂົາໄດ້. ກົດອັນໃດເກາະ? ອັນນີ້. ແລ້ວເຮົາຕ້ອງຈັບຈັງຫວະເຂົາໃຫ້ຖືກນຳໄດ໋. ແລ້ວອັນນີ້ຄືການເຕະ ແມ່ຕ້ອງง้າງຈັງຫວະໃຫ້ດີ ແລ້ວແມ່ກໍກົດອັນນີ້. ເຢ້. ນີ້ທ່າທາງໃຫ້ດີ. ແລ້ວນີ້ຄືທ່າອັນຕິແມ່. ອັນນີ້ມັນຕ້ອງໃຊ້ເວລາມີຄົນ. ອັນນີ້ທ່າອັນຕິແມ່. ມັນຊິມີທ່າອັນຕິຢູ່. ແລ້ວເຮົາຈອຍໄປ ເຮົາຊິສຸ່ມໄກ່ເຊີ ມີຂາດຽວໄກ່ເຊີ. ປິດບໍ່? ປິດ. ຮະ? ແມ່ນ. ອໍ ທ່າອັນຕິແມ່. ຖ້າແມ່ ໂອ້ຍ ແມ່ຍິງລະ. ໂອ້ຍ ແມ່ຍິງ ກົດຄ້າງ ແມ່ຕ້ອງໃຊ້ທ່າອັນຕິກ່ອນ. ອັນນີ້ຄືການເດາະບານເທິງຫົວ. ນີ້ ແມ່ເດາະບານເທິງຫົວໄດ້ ຖ້າແມ່ກົດ ເອົ້າ ແມ່ໃຊ້ທ່າອັນຕິກ່ອນ. ທ່າອັນຕິເປັນສະກິວທີ່ແຮງທີ່ສຸດ ເປັນທ່າທີ່ແຮງທີ່ສຸດໃນບັນດາທຸກທ່າ. ລອງເປີດທ່າອັນຕິ. ອ້າຍຍ່າງແນວໃດອ້າຍ? ນີ້ ໂອ້ ເບື້ອງນີ້ ເບື້ອງຊ້າຍ. ຈັກແຫຼະ. ອ້າຍ ໃຜຊະນະອ້າຍ? ອ້າຍກັບເຈົ້າຊະນະແລ້ວ.